ມີງານອະໄລເກີດຂຶ້ນອີກແລ້ວ ນະ ທີ່ນີ້. ໄດ້ປາມາໃສ່ມາປີ້ງບາດນີ້ ຮະ ບໍ່ ຮະ ເອົາປາມາໃສ່ມາປີ້ງ ນ້ອງພະຍາຊ້າງ. ອໍ ເຫັນວ່າໄດ້ 5 ໂລນະ 10 ໂລ. ເອີ ປາຕະພຽນເຂົາມັນໂຕໃຫຍ່ ແຕ່ພໍ່ເຂົາລ້ຽງຕັ້ງແຕ່ພຸ້ນ. ຂອງເຮົາກໍໃຫຍ່ສ່ຳນີ້ລະໃດ ແຕ່ວ່າມັນບໍ່ຫຼາຍໂຕເທື່ອ. ກຸນະສ່ຳ ປີ້ງປາ ແລ້ວກໍແບ່ງຢູ່ຖຽງແດ່ ທອດ ຕຳບັກຫຸ່ງ ພີ່ນ້ອງ. ໃບເຕີຍຍັງບໍ່ເຄີຍມາຈັກເທື່ອ ກໍເລີຍ ຈ໊າເອ ໂດຍ ສະບາຍດີທຸກຄົນນະຄະ ສະຫວັດດີທຸກທ່ານ. ຄັ້ງແລກ ຄັ້ງແລກກໍມືດຊັ້ນເນາະເຕີຍ. ມາຄ່ຳເລີຍ ສາມີເດ້ຊະ ບໍ່ສະບາຍກໍເລີຍບໍ່ໄດ້ມາ. ອໍ ຄືມາໜ້າໄຂ່ຂຶ້ນເທື່ອດຽວນີ້ນະ ນະ ເວົ້າຢູ່ເມື່ອກີ້ມາຕອກຢ້ຳອີກແລ້ວ ໂຈ້ ຄືອຶ້ງລຶ້ງຢູ່. ເອີ ໄປຕ້ອງລົດແລ້ວລະ ກຳລັງລົດຢູ່ ນ້ອຍເມືອນຳທາງ ຫາຍນຳລົດແລ້ວ. ມາ ອາລີພາລົດຈົນໄດ້ລູກໜຶ່ງນີ້ເຄັ່ງເຕັກໃດ ເຮົາກິນເຂົ້າ ມາກັບພໍ່ບໍ່? ໄປຊິປຸຫົວລູກ ມາກັບອີ່ພໍ່ ໄປປາກຊ່ອງກໍເລີຍມາສາລະວັນມາເລີຍ. ເຮົານະໄປປາກຊ່ອງ ໃບເຕີຍຂຶ້ນ ຕັ້ງຂຶ້ນມາແຕ່ບ້ານນີ້ບໍ່? ອໍ ກໍມາມືດພໍດີ ກໍເລີຍ ອໍ ມາກິນທອດປາໂດຍຕົງແມ່ນບໍ່ນະ? ທອດປາກໍໄດ້ ບໍ່ແມ່ນໃນຄອງຕົວເອງສູ. ແມ່ນ ເພາະວ່າເອື້ອຍເຮົາລ້ຽງອັນນະ ບາດນີ້ປາເຮົາໃນໜອງມັນຊິປີ້ງບໍ່ພໍນີ້ ກໍເລີຍໄດ້ໄປເອົາປານາງວັນ ກິນ ຍາດພີ່ນ້ອງຫຼາຍ ແຕ່ວ່າຂອງນາງກໍມັນຍັງບໍ່ໄດ້ໃຫຍ່. ຢ້ານກິນບໍ່ເບິດ ທອດປາຮ້ອນໆ. ຜູ້ລ້ຽວຂຶ້ນເທິງກໍຊິເຫັນພໍ່ກັບລູກມາຣີວິວບ້ານບໍ່ທັນແອ້ມ. ເຈົ້າຄືບໍ່ແບ່ງໃຫ້ລາວປານະເມືອ ອຸ້ຍ ກິນແລ້ວ. ເຈົ້າຄືປິ່ນຫຼັງໃສ່ຂ້ອຍ. ຈ່າຍມາໂລດ ເງິນຖືກເລກນະ ເອົາມາເງິນເຮັງນະ. ໃຜຖືກເລກ? ຖ້າອຳມາລາຖືກເລກ ເອົາມາໂລດເງິນເຮັງນະ. ຫຼານເຄີຍທວງ ບໍ່ໄດ້ 200 ບໍ່ຍອມ. ກູເອົາພາກ ມຶງເອົານີ້ເອົາໄປ. ໂອ້ຍ ຢ່າງໜ້ອຍກໍໄດ້ຄ່ານ້ຳແຂງສອງຖົງ. ນ້ອງເອີຍ ຂອບໃຈຫຼາຍເດີ ເຮັງໆ ລວຍໆ ແມ່ເຖົ້າເອີຍ. ຫຼານເຄີຍ ເຮັງໆ ລວຍໆ ຂອບຄຸນຄັບ. ໂອ້ຍ ຂ້ອຍຊິໄປຊື້ຫຍັງເດ້ພີ່ນ້ອງ. ນອກຈາກນ້ຳແຂງກັບລູກອົມ. ເອີ ນອກຈາກນ້ຳແຂງກັບມາມ່າເບິດເທົ່ານັ້ນ. ໂອ້ຍ ລ້ຽງພໍ່ສ່ຽວ ໂອ້ຍ ລ້ຽງພໍ່ສ່ຽວສູ ລ້ຽງພໍ່ດອງກ່ອນ. ລ້ຽງພໍ່ສ່ຽວ ພໍ່ສ່ຽວເລີ່ມໜັກແລ້ວ. ບັດຜູ້ບ່າວນະໃຫ້ຫຼາຍໆ ບັດລູກຫຼານນະໃຫ້ 20 ບາດນີ້. ຈັກກູເອົາອີຫຍັງ. ໂອ້ຍ ເປັນບ້າເປັນບໍກໍດຽວນີ້ນະ. ອັນນີ້ເຮໂມວິດບຳລຸງປະສາດ ແລະ ສະໝອງ ເຮົາຊື້ມາຢູ່ໃດ. ເບິ່ງຢູ່ພີ່ນ້ອງ ຫາຕົວວ່າສັນນະເອົາເງິນຖື. ເຮົາລືມບອກອີ່ແມ່ເຖົ້າ ລາວບໍ່ໄດ້ຮູ້ວ່າຢາອີຫຍັງ. ບຳລຸງເລືອດ ບຳລຸງປະສາດ ແລະ ສະໝອງ ເຮໂມວິດ. ຊິລ້ຽງເບຍພໍ່ສ່ຽວ. ເບິ່ງແດ່ພີ່ນ້ອງ ຈາກອັນຕາດອງຊິເປັນພໍ່ສ່ຽວ. ມາໄວ້ໃສ? ກູກໍເຊັນມຶງຕໍ່ອີ່ຫ່າ. ໂອ້ຍ ຍັງຊິນົມໄວ້ອີກ ມຶງເດ້. ຊື້ເບຍຈັກປອງມາໃຫ້ພໍ່ດອງ. ເມືອບ້ານເລີຍໄປ ເລີຍເມືອເອົາຜັກ. ໄປເອົາຜັກໃນໃສ? ຜັກໃນບ້ານນະ. ມຶງຊິເມືອບໍ່? ມຶງຊິດຸປານນັ້ນບໍ່? ນາງຊິລົງໄປ ພີ່ນ້ອງ ຊິລົງໄປອັນ ຢາມດີນຳເດັກນ້ອຍວ່າ. ດີແນວໃດແຮ່ງແຊກຢູ່. ຢາມເບັດ ບໍ່ນະ ໄປໃສ່ເບັດຊື່ໆ. ເຂົາໄດ້ຈັກໂຕວັງຄ່ຳນີ້ນະ? ຈັກຖາມໃຜ ฉัນບໍ່ໄດ້ໄປນຳພວກເທີ. ເອົາ ເຂົາຂຶ້ນມາແໝ. ເອົາຢູ່ບໍ່ຜັກ? ເອົາ ຜັກກະເສດໃດ ອີ່ລອຍວ່າມັນຊື້ມາ. ຜັກກະເສດ ໝາກເລັ່ນເຮີ້ຍ ນ້ຳຕານປີບ ໃນກະປຸກສີຟ້າເດ້. ຜັກກະເສດ ໝາກເລັ່ນ ນ້ຳຕານປີບ. ເອົາມ່ອນເດີ ຄັນມຶງເອົານະ. ເອີ ເອົາມັດດຽວນະເວີຍ ມັນອັນນະ ມັນມີມັດດຽວນະ ຜັກກະເສດນະ ເລືອກເອົາ. ໃນຕູ້ເຢັນແຕ່ວ່າ ໄປເບິ່ງສາວລອຍທອດປາ. ຊີວິດ. ຕາລິງຕາລາຍແດ່ກໍອົດສາຍເຍິນເດີພີ່ນ້ອງ. ເອົາປາມືເທນະພີ່ນ້ອງ. ກໍມືກ້ອງນີ້ຈ້າ ທອດປາສາລອຍ. ເອົາເບຍນະ ກຳລັງຈວດຈາດຈ້າ. ເມືອຫ້ອງກ່ອນເດີ ຫ້ອງຢາກເຂົ້າໄປເຊເດີ. ແມ່ປາ ກອບ ສີ່ ແມ່ຖື ອີຫຍັງອີກລະ ໂອ້ ຄວັນໄຟພີ່ນ້ອງ. ຄວັນໄຟ ຄວັນໄຟ. ມັນໂຕບໍ່ໃຫຍ່ເນາະ ໃສ່ສີ່ໂຕ ຫ້າໂຕນະ. ກໍພໍດີກິນໄດ້ສ່ຳນີ້ນະ ບໍ່ໃຫຍ່ບໍ່ນ້ອຍເນາະ. ພໍດີ. ບໍ່ຮູ້ວ່າປານີ້ມັນໃຫຍ່ກວ່ານີ້ ມັນສ່ຳໃດ ສ່ຳນີ້ ມັນເບິດໃຫຍ່ສ່ຳນີ້ແລ້ວ. ແມ່ນບໍ່? ແມ່ນ. ມັນເຈາະໄຂ່ແຫຼະເນາະ. ມັນເຈາະແລ້ວ ສະແດງວ່າປາມັນກໍເນາະ ໃຫຍ່ສຸດກຳລັງ. ຄັນບໍ່ອັນ ພຸ້ນແຫຼະ ຫຼາຍປີພຸ້ນ ຄັນປາກະ ຍາຍມາກິນທີ່ນີ້ແຫຼະພີ່ນ້ອງ ປັນກັນກັບຜົວ ຜົວລົງລຸ່ມ ເມຍຂຶ້ນມານີ້. ໄປພຸ້ນ ອາບນ້ຳແລ້ວ ແລ້ວອຸ່ນເຂົ້າ ອຸ່ນເຂົ້າເຢັນ. ປັນກັນໄປບໍ່? ເພິ່ນວ່າຊິລົງກິນລາບປາແລ້ວ ເພິ່ນວ່າ ເພິ່ນກໍໄປ. ແພງໄປໃສຊະ? ໄປກຸງເທບ. ເອົາແນວນັ້ນບໍ່? ອ້າວ ໄປງານລ້ຽງເດັກນ້ອຍ. ໂອ້. ເດືອນເທົ່າໃດ? 8,000. ເດືອນລະ 8,000 ນະ. ໄປຢູ່ນຳໃຜ? ເຂົາໃຫ້ ດຽວມັນນັ້ນແລ້ວ ເຂົາໃໝ່ນະ. ກິນຢູ່ນຳເຂົາ. ບໍ່ ກໍດຽວມີພີ່ນ້ອງຢູ່ພຸ້ນ. ມັນໂທມາຢູ່ ຕັ້ງແຕ່ມັນໄປ ໄປຢູ່ໄດ້ບໍ່? ມື້ນີ້ມັນກໍໂທມາ ຂ້ອຍເມືອພຸ້ນນະ. ໃຜຫາງານໃຫ້ມັນ? ຢູ່ໄດ້ຢູ່ແມ່ນບໍ່? ແລ້ວເຊົ້າມັນຢູ່ໃສຄື? ອໍ. ເປັນງານໜັກຢູ່ບໍ່? ບໍ່ ແມ່ນສາວນ້ອງແລ້ວ. ອໍ. ປ້ອນເຂົ້າອາບນ້ຳບໍ່? ມັນໂທມາເປັນວ່າໃດ ເປັນຕາຢູ່ໄດ້ບໍ່? ຢູ່ໄດ້ມັນວ່າ. ຈັກປີລະນ້ອງນະ? 10 ເດືອນ. 10 ເດືອນ. ໂອ້. ອັນ ເດືອນມັນກໍເລີ່ມອັນນັ້ນແລ້ວ. ຜູ້ໃຫຍ່ນັ້ນ 5 ປີ. ສອງຄົນບໍ່? ລ້ຽງສອງຄົນ. ເອົາແຕ່ຜູ້ນ້ອຍນັ້ນແລ້ວ. ອໍ ເດັກນ້ອຍອັນນີ້ເດ້ເນາະ. ອາບນ້ຳປ້ອນເຂົ້າບໍ່? ເບິດທຸກຢ່າງນະເນາະ. ກວດນົມກໍເປັນນັ້ນແຫຼະ ລ້າງກວດນົມ. ກໍໃຄຢູ່ນຳຫຼານ ກໍຍາມເຂົານອນເຮົາກໍໄປເຮັດແຫຼະເນາະ. ແມ່ນ. ເອົາແຕ່ນ້ອງ ແຕ່ວ່າບໍ່ໄດ້ເຮັດງານບ້ານ. ບໍ່ ບໍ່ເຮັດງານບ້ານ ເອົາແຕ່ນ້ອງ. ເອົາຫອມ. ຍາມນອນກໍນອນນຳລາວ ຫຼືວ່ານອນນຳແມ່ເຂົາເຈົ້າ? ບໍ່ ຄົນນ້ອຍນັ້ນນອນນຳແພງບໍ່? ບໍ່ ນອນນຳແມ່ເຂົາ. ອໍ ໃຄຢູ່ດອກຊັ້ນເນາະ. ກໍໂອເຄໄດ້ແຫຼະເນາະ. ເຂົາໃໝ່ນະ ເຂົາກໍໃຫ້ 8,000 ເດ້. 8,000 ກໍກິນຢູ່ນຳເຂົາເຈົ້າແມ່ນບໍ່? ເຂົາບໍ່ ກໍສຳບາຍ ກໍບໍ່ໄດ້ເປືອງ. ອີກຢ່າງເຮົາກໍບໍ່ໄດ້ຄ່ອຍໄປໃສເນາະ ເກັບເງິນຢູ່ດອກ. ໃຜລະບໍ່ ເຈົ້າວ່າຫຼານເຈົ້າມັນສ່ຳໃດເນາະ? ຢູ່ ກໍຫາແດ່ໃສ່ນຳແຫຼະເນາະພີ່ນ້ອງ. ເອົາເງິນ ນ້ອງເງິນມາແຕ່ໃນ ຕາດອງກໍມານັ່ງຖ້າກິນທອດປາພີ່ນ້ອງເອີຍ. ເຫິງໆ ຈັ່ງໄດ້ມາຫາດອງ ກະດອງອຳມາລາກໍເວົ້າກໍບໍ່ຖືກ ເວົ້າຕຳໜ້າ ເວົ້າຕຳໜ້າຕຳຫຼັງ ອັນໃດພໍສ່ຽວກໍບໍ່ພໍສ່ຽວ. ໄດ້ເປັນສ່ຽວ. ເບິ່ງຢູ່ໜ້າ ໜ້າແມ່ນເຖົ້າດອງເພິ່ນກະ ທາງນັ້ນນະ ຖາມຜູ້ນີ້ບໍ່? ຢາກເບັດ ແມ່ນ ຖ້າຄົນນີ້ແລ້ວ. ຕອບແສງໄຟ. ແລ້ວພໍເດືອນນີ້ເດ້ ເອົາມັນໄປ ຂ້ອຍຄິດວ່າມັນເມືອນອນ ເມືອຢູ່ນຳນ້ອງພືວ່າດຳນາແລ້ວ. ບໍ່ ຢາກຖາມຢູ່ວ່າອີແພງມັນໄປໃສ? ຄືສອງມັນກໍໄປ. ໄປຄົນດຽວເລີຍ? ໄປກັບແຕ່ເຊົ້າລົງ ຕອນລົງໄປ. ຄົນມາ ຄົນນຳບ້ານນັ້ນແຫຼະ ແຕ່ເຊົ້າກໍລົງໄປເຮັດງານກຸງເທບພຸ້ນແຫຼະ. ເຂົາເຈົ້ານະເຮັດງານຫຍັງ? ຈັກ ເຂົາເຈົ້ານຳໄປຖາມເບິ່ງ ເຂົາລ້ຽງນ້ອງ. ລ້ຽງນ້ອງກໍສຳບາຍເນາະ ບໍ່ໄດ້ໄປໃສກໍໃຄແນ່ ແບບເຮົາກໍ ເຮົາຢູ່ແຕ່ໃນບ້ານ. ກະມີແຕ່ໄປອັນບ້ານ ບ້ານ ຄັນແບບວ່າຄັນເຂົາເອົາລູກໄປນຳກໍຈັ່ງໄດ້ໄປນຳເຂົາຈັ່ງຊີ້ເນາະ ກາງເວັນຫັ້ນນະ. ເຂົາກໍບໍ່ໄດ້ໃຫ້ເອົາຢູ່ບ້ານດອກ ເຂົາກໍເອົາອັນແບບວ່າມັນ ລາວໄປຂາຍຂອງ ລາວກໍເອົາໄປນຳ ໄປເລືອກໄປເອົາຢູ່ພຸ້ນນະນີ້ ເຂົາກໍບໍ່ໃຫ້ຢູ່ບ້ານຜູ້ດຽວດອກ. ເຂົາຂາຍຂອງພ້ອມບໍ່? ເຮືອນເພິ່ນຂາຍຂອງ ຮ້ານສອຍ ຮ້ານແຫວນ. ບໍ່ມີຄົນເອົາເດັກ ກໍເລີຍນີ້ ແມ່ນ ກໍເລີຍຈ້າງ. ຄ່ຳມາແລ້ວກໍມາ ຕື່ນມາແລ້ວກໍໄປຮ້ານ. ບ້ານ ເດືອນ 8,000 ຄັນເຮົາຢູ່ຫຼາຍປີໄປ ເຮົາກໍຂຶ້ນໃຫ້ຄູ່ປີບໍ? ແມ່ນຕິ. ມີເງິນຈະອອກແຕ່ໃຫຍ່ຫັ້ນເນາະ. ມັນກໍຊິມີຢູ່ດອກ. ຍາມເປັນວັນ. ແມ່ນ ອັງປອກອັງເປົາ ເຂົາເຈົ້າກໍຊິໃຫ້. ຄັນເຮົາດີມັນກໍໄດ້ເນາະ ຄັນເຮົາຢູ່ ເຂົາກໍຂຶ້ນໃຫ້ໄວ. ເຂົາຂຶ້ນໃຫ້ເລື້ອຍໆ. ເຂົາກໍເບິ່ງເຮົາຫັ້ນແຫຼະເນາະ. ເບິ່ງຜົນງານຂອງເຮົາ. ມັນໄປຍັງຢູ່ຢູ່ ທັງຢາກກິນເຂົ້າ ພວກນັ້ນກໍຢາກລົງໄປກິນພຸ້ນ. ໄປ ໄປ. ຄັນຊິຖືລົງກໍບໍ່ໄດ້ອີກ ຊິບໍ່ໝານ ເພາະວ່າອີກ. ກະພ້າວຂຶ້ນມາເລີຍເນາະ ຄັນຢາກກະດີ. ເຮີ້ຍ. ຄັນໄດ້ລົງກໍຊິເລິກ ແຕ່ ເພິ່ນຈະປ່ຽນໝ່ອງອັນສະຖານທີ່. ເອົາຂັ້ນໂຄສະນາ ແຕ່ວ່າລືມນະ. ມຶງບໍ່ດຶງຂຶ້ນມາຂອງກູ. ເຮັດບໍ່ເປັນເດ້. ດຶງມາໄວ້ ກູກໍດຶງຂຶ້ນມາບໍ່ເປັນ. ລົບແດ່ ຕະກີ້ມັນມີ ມັນລົບ ບໍ່ເຮັດໃຫ້ຕະກີ້ ດຶງມາແບບງວຍ ມັນເຫ່ຍບໍ່? ມັນເຫ່ຍ. ມັນລົບ ຂອງກູລາງເທື່ອມັນກໍລົບເອງ ຍາມອັບເດດ. ເຮັດຈັ່ງໃດຊະ? ໃຫ້ອັດ. ເຮົາບໍ່ໄດ້ມາເນາະ. ມັນກໍຕັ້ງປຶກໄວ້ ເຮັດຈັ່ງໃດບໍ່ເປັນ. ທາງໄປປາກຊ່ອງບໍ່ໄດ້ເປັນຕາໄປໄດ້ເວົ້າຢູ່ດຽວນີ້. ໂອ້ຍ ເປັນແຕ່ທາງ ມັນບໍ່ຈຳເປັນ ບໍ່ໄດ້ອອກປາກຊ່ອງບາດ. ຂະໜາດຂີ່ລົດຈັກຍັງ ຍັງຊິຢູ່ ໂອ້ ເມື່ອຍກໍເມື່ອຍ ຈົນເຫງົາເລີຍ. ມາແຕ່ປາກຊ່ອງພີ້ແລ້ວກໍລົງບ້ານນາຍູງໄປອັນເບິ່ງຕູ້ນະ ຊື້ຕູ້. ເທົ່າໃດຕູ້ນະ? 3,600. ໜ່ວຍໃຫຍ່ ຊື້ໃຫຍ່ບໍ່? ສີ່ບານ. ຂອງຂ້ອຍຊື້ກໍສີ່ບານຄືກັນນະ. ເທົ່າໃດ? ຂ້ອຍຊື້ແຕ່ທີແລ້ວເນາະ ມັນອອກພ້ອມກັນສອງອັນເດ້ ແລ້ວເຂົາກໍລົດໃຫ້ 1,700. 1,700. ເອີ. ຢາກຄືຊິຖືກໃສ່ຈັກບານ? ສີ່ບານ. ສີ່ບານ ໄປຊິ 1,700. 2,700. ອໍ. ເອີ. ເອີ ເຈົ້າເອົາສອງອັນ. ແບບວ່າມັນອອກພ້ອມກັນ ມັນບໍ່ແມ່ນຂອງຂ້ອຍ ແຕ່ວ່າເຂົາອອກພ້ອມກັນສອງອັນ ແລ້ວເຂົາລົດໃຫ້. ນ້ອງກໍເອົາກໍຫຼາຍປີແລ້ວ ເງິນມັນກໍຍັງບໍ່ໄດ້ພຸ່ງຂຶ້ນປານ ກໍພຸ່ງ ແຕ່ກໍບໍ່ໄດ້ຂຶ້ນສ່ຳນີ້. ມັນກໍທຳມະດາ 3,600 ນັ້ນ. ເອີ ຊື້ແຕ່ພ້ອມສະວອນ ແຕ່ ເຂົາມາສົ່ງໄດ໋. ເອີ ມາສົ່ງຄືກັນຂອງເຮົາ. ຄັນຫຼຸດແຕ່ບໍ່ໄດ້ມາສົ່ງແລ້ວ ເອີ ເຮົາວ່າ ເຂົາກໍໄລ່ຄ່າສົ່ງ. ຂ້ອຍວ່າຄັນຂ້ອຍໄດ້ເງິນ ຂ້ອຍຊິຊື້ອັນຕູ້ໃສ່ ອັນມາໃສ່ເສື້ອຜ້າອີກ. ມັນເປັນຕູ້ຂອງໄທນະ ຄັກຢູ່ໃດ໋. ມັນເປັນຂອງໄທເນາະ ເປັນເຫຼັກ ເປັນອັນນັ້ນນະ. ໃສ່ຜົມແລ້ວ ຜົມເອງກ່ອນຈະໄຫວ. ນາງກໍຊິລົງກາງທົ່ງກ່ອນພີ່ນ້ອງເອີຍ. ເຕັມຢູ່ ຮ້ອນແລ້ວຊິບໍ່ໄດ້ໃສ່ ຮ້ອນກໍເດືອນໜ້າ. ຊື້ມາໃສ່ໝອນອີກຕ່າງຫາກ. ເຈົ້າຊື້ເອົາຜົມ ຊື້ແຕ່ຜົມນ້ອຍນະ. ເອີ ມີແຕ່ຜົມນ້ອຍນະ. ເທື່ອລະ ຊື້ກໍໄດ້ ຊື້ມາບໍ່ໄດ້ ລູກກໍເອົາໄປຕຸ້ມເບິດ ເອົາມາບໍ່ໄດ້ກໍໄປຕຸ້ມ. ຂອງຂ້ອຍຊື້ເທື່ອລະພື້ນ. ເຮົານະຂີ້ເຫຍື້ອຊ່ວງຍາມ ໜາວ ຄົນອັນ ຄົນນະ ຂ້ອຍຊື້ພັນລະ 100 ນະ ອັນໃນຮ້ານຢູ່ຕອນຍາມໜາວ ກໍຊື້ໄດ້ມັນໜາ ເຫັນຢູ່ບໍ່ຕອນນີ້ ເຫຍື້ອຍ້ອນ ເຫຍື້ອໃນຮ້ານລາວນະ ມັນຄື ພື້ນນີ້ເນາະ ຊິລົງໄປນັ່ງຢູ່ກາງທົ່ງນຳເດັກນ້ອຍກັບພີ່ນ້ອງ. ພີ່ນ້ອງຈ້າ ແມ່ນລາພາຈາກກັນເດີຈ້າ. ຂອບຄຸນທຸກຄອມເມັນ ຂອບຄຸນທຸກກຳລັງໃຈຈ້າ. ສະຫວັດດີຄ່ະ.